ສະບາຍດີທຸກຄົນ, ມື້ນີ້ເຮົາກໍມີນັດກັບຄອບຄົວເນາະ ກິນເຂົ້າຊຸມກັນ, ແຕ່ວ່າຟ້າຝົນນັ້ນກໍບໍ່ເປັນໃຈ, ຟ້າລົມຝົນຕົກແຮງໆ. ແລະ ກ່ອນຊິອອກເດີນທາງເນາະ ກໍຊິມາແວະຊື້ເຄ້ກກ່ອນ, ເຊິ່ງອັນເຄ້ກນີ້ກໍຖືວ່າເປັນຮ້ານໂປດຮ້ານປະຈຳຂອງຄອບຄົວເຮົາຫັ້ນແຫຼະ. ເຮົາກໍຊິຊື້ໄປຕ້ອນເອື້ອຍຫັ້ນແຫຼະ ເພາະວ່າຢູ່ເມືອງຂອງເພິ່ນຫັ້ນນະ ເຄ້ກອັນນີ້ນະມັນບໍ່ມີ, ກໍເລີຍວ່າຊິຊື້ໄປສະໄພລາວ. ແລ້ວກໍອີກຢ່າງເນາະ ມື້ນີ້ກໍຖືວ່າເປັນມື້ສັນວັນດີຫັ້ນແຫຼະ, ເປັນມື້ວັນສຳຄັນຂອງເອື້ອຍເນາະ ເພາະວ່າເອື້ອຍເພິ່ນໄດ້ໄປຈົດທະບຽນແຕ່ງງານຫັ້ນນະ, ກໍເລີຍວ່າມາແວະຊື້ເຄ້ກໄປສະໄພເພິ່ນຫັ້ນນະ. ນີ້ ລະຫວ່າງການເດີນທາງເນາະ ກໍຊິທຳການກິນຂະໜົມໄປພ້ອມຫັ້ນນະ ເພາະວ່າອັນ ອຸ່ນທ້ອງໄວ້ກ່ອນເທື່ອຊິຮອດເນາະ, ກໍໃຊ້ເວລາດົນເຕີບນະ ເພາະວ່າມັນຢູ່ຄົນລະເມືອງກັນ, ຢູ່ລັດດຽວກັນ ແຕ່ວ່າຄົນລະເມືອງຫັ້ນນະທຸກຄົນ. ໃຊ້ເວລາເດີນທາງໄປນີ້ກໍຊິປະມານ 45 ນາທີນີ້ແຫຼະ, ແຕ່ວ່າຖ້າລົດຕິດຫັ້ນກໍດົນກວ່ານີ້ອີກຫັ້ນນະ. ແຕ່ວ່າມື້ນີ້ໂຊກດີ ຝົນຕົກຫັ້ນລົດບໍ່ຕິດເນາະ. ນີ້ ຫຼັງຈາກຂີ່ມາໄດ້ຮອດເຄິ່ງທາງເນາະ ແລ້ວຝົນເຊົາຕົກ ແລ້ວບັນຍາກາດກໍງາມໆທຸກຄົນ, ບັນຍາກາດກໍຊິເປັນປະມານນີ້ແຫຼະ. ແຖວນີ້ກໍຊິເປັນແບບແຖວຟາມຫັ້ນນະທຸກຄົນ, ເປັນສວນເປັນຟາມໄປຫັ້ນແຫຼະ. ນີ້ ບັນຍາກາດດີໆໃດ໋. ແລະແລ້ວເນາະ ຫຼັງຈາກນັ້ນເນາະ ເຮົາກໍເດີນທາງໃກ້ຊິຮອດອັນຮ້ານອາຫານທີ່ເຮົານັດກັນແລ້ວ. ມື້ນີ້ຫັ້ນກະເຮົາກໍນັດກັບຄອບຄົວເນາະ, ກໍບໍ່ໄດ້ມີໃຜຫຼາຍຄົນນະ, ກໍມີແຕ່ຄອບຄົວເຮົາຫັ້ນນະແຫຼະ, ນັດກິນເຂົ້າຊຸມກັນຫັ້ນແຫຼະ. ເພາະວ່າມື້ເຊົ້ານີ້ເພິ່ນໄປຈົດທະບຽນ ແລ້ວກະບໍ່ທັນໄດ້ມາຫັ້ນນະ, ກໍເລີຍມາຕອນແລງມາກິນເຂົ້າຊຸມກັນເອົາຊະຫັ້ນກໍເນາະ. ນີ້ ມື້ນີ້ຫັ້ນເຮົາກໍຊິມາກິນອາຫານເມັກຊິກັນເນາະທຸກຄົນ. ມາ ໄປເບິ່ງນຳກັນວ່າມັນຊິເປັນຈັ່ງໃດເນາະ. ເຊິ່ງອັນກົບກໍຫາກໍໄດ້ມາກິນອາຫານເມັກຊິກັນນີ້ ເຂົ້າຮ້ານແບບນີ້ເປັນຄັ້ງແລກ, ເພາະວ່າສ່ວນຫຼາຍກໍອໍເດີເປັນອັນທາໂກ້ ອັນນັ້ນກິນຊື່ໆນະ. ແຕ່ວ່າມື້ນີ້ຫັ້ນມານັ່ງກິນຢູ່ຮ້ານເລີຍເນາະທຸກຄົນ, ເພາະວ່າອັນແຟນຂອງເອື້ອຍເພິ່ນເປັນຄົນເມັກຊິໂກນະ, ກໍເລີຍວ່າອັນມາກິນອາຫານເມັກເນາະ. ນີ້ ຫຼັງຈາກນັ້ນເນາະ ເຮົາກໍຊິພາມາເບິ່ງເມນູອາຫານ. ອັນນີ້ກໍຊິເປັນພວກເຄື່ອງດື່ມເນາະ, ແຕ່ວ່າສ່ວນກົບຫັ້ນກິນບໍ່ເປັນແບບຂອງແບບນີ້ຫັ້ນນະແຫຼະ, ກໍເລີຍເປີດເບິ່ງພໍຄືຫັ້ນນະ ກໍກິນສະໄປເນາະ. ສຸດທ້າຍກໍສັ່ງເປັນສະໄປຄືເກົ່າ. ຫຼັງຈາກທີ່ເຮົາມານັ່ງເນາະ ເຂົາເຈົ້າກໍຊິເອົາອັນນີ້ມາເສີບໃຫ້ກ່ອນນະ, ກິນຫຼິ້ນໄປກ່ອນ. ນີ້ ເຮົາກໍຊິທຳການຈິ້ມໄປ, ບອກເລີຍວ່າແຊບໆທຸກຄົນ. ແລະຕອນນີ້ຫັ້ນເຮົາກໍຍັງຖ້າພໍ່ກັບແມ່ຢູ່ເນາະ, ເຮົາກໍບໍ່ທັນໄດ້ເອົາອໍເດີອາຫານຫັ້ນນະແຫຼະ. ນີ້ບັນຍາກາດຂອງຄອບຄົວເຮົາກໍຊິເປັນປະມານນີ້ແຫຼະເນາະ, ຄົບໜ້າຄົບຕາອ້າຍເອື້ອຍນ້ອງ, ດົນໆໄດ້ມາກິນເຂົ້າຊຸມກັນເທື່ອໜຶ່ງ. ເພາະວ່າຕ່າງ ຄືວ່າແຫຼະເນາະ, ຕ່າງຄົນກໍຕ່າງເຮັດວຽກຫັ້ນນະທຸກຄົນ, ຄັນບໍ່ມີງານກໍບໍ່ຄ່ອຍໄດ້ເຈີກັນ. ລູບີແກນມາ. ໂອ້ ແມ່ຄົນມາແລ້ວ ແມ່ຄົນສວຍ. ແກນມາ. ຈະບອກ ວ່າຖາມຢູ່ການເດີນ He wants to eat, so the view, the view. Country view. Country view. But he get lost. ນີ້ເນາະ ບັນຍາກາດຂອງຄອບຄົວເຮົາກໍຊິເປັນປະມານນີ້ແຫຼະ, ກະດົນໆໄດ້ເຈີກັນເທື່ອໜຶ່ງເນາະ, ກໍຄືວ່າຫັ້ນແຫຼະເນາະ ຢູ່ຕ່າງປະເທດເນາະ ກະຕ່າງຄົນກະຕ່າງເຮັດວຽກນະ, ຄັນບໍ່ມີການມີງານແທ້ໆນະ ກະບໍ່ຄ່ອຍໄດ້ເຈີກັນ, ເຖິງວ່າຢູ່ໃກ້ໆກັນກໍບໍ່ຄ່ອຍໄດ້ເຈີກັນຫັ້ນນະທຸກຄົນເນາະ. ເວົ້າໄປເວົ້າມາຊະຍາວເນາະ, ແລະແລ້ວເນາະ ອາຫານຂອງເຮົາກໍມາແລ້ວ. ນີ້ ໜ້າຕາອາຫານເຮົາກໍຊິເປັນປະມານນີ້ແຫຼະ. ນີ້ ແລ້ວກໍຊິສັ່ງເປັນອັນປາທອດແບບນີ້ເລີຍທຸກຄົນ, ນີ້ເຫັນບໍ່? ອັນນີ້ກໍຊິເປັນອັນແບບພວກຖົ່ວພວກບີນຫັ້ນນະທຸກຄົນ. ອັນນີ້ກໍຊິແມ່ນເຂົ້າເນາະ, ທຸກຢ່າງແມ່ນເຂົາຈະຫໍ່ໃສ່ກັບແຜ່ນອັນທາໂກ້ໝົດເລີຍ, ທາໂກ້ອ່ອນຫັ້ນນະເນາະ. ຈັກເອີ້ນອີ່ຫຍັງດີເນາະ, ເພາະວ່າກໍບໍ່ຖະໜັດກິນອາຫານເມັກຫັ້ນນະທຸກຄົນ. ນີ້ ອັນນີ້ກໍຊິແມ່ນອັນແບບປາອັນໂຕນີ້ນະ, ສ່ວນໂຕອັງກິດແມ່ນເປັນຊີ້ນຫັ້ນນະທຸກຄົນ. ກໍກົບຫັ້ນໂດຍສ່ວນຕົວເນາະ ກໍບໍ່ຄ່ອຍມັກປານໃດຫັ້ນນະແຫຼະ, ແຕ່ວ່າກໍກິນໄດ້ຢູ່ຫັ້ນນະ. ຕອນມາໃໝ່ໆແຮ່ງກິນບໍ່ໄດ້ເລີຍທຸກຄົນ, ແຕ່ວ່າດຽວນີ້ຫັ້ນກໍເປີດໃຈກິນໄດ້ຫຼາຍເຕີບລະທຸກຄົນ. ສ່ວນຫຼາຍອັນມັກຫັ້ນກໍມັກອັນໂຕເປັນທີ່ວ່າເປັນທາໂກ້ກອບຫັ້ນນະ, ມັກໂຕນັ້ນຫຼາຍກວ່າ. ບັນຍາກາດການກິນເຂົ້າຂອງຄອບຄົວເຮົາກໍຊິເປັນປະມານນີ້ແຫຼະ. ກະວັນນີ້ກໍຊິຂໍຈົບຄລິບວິດີໂອໄວ້ພຽງເທົ່ານີ້ເດີ, ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ກົບແດ່ເດີ, ແລ້ວພົບກັນໃໝ່, ບາຍບາຍ.